ຕິເນາະ. ໂດຍ. ແຕ່ເຮັດແນວໃດຕໍ່ບາດນີ້ ອັນເລື່ອງງົບເລື່ອງຫຍັງ ເຮົາໂຕຊິເອົາຫຍັງ ເອົາ ເຮັດເຮືອນກ່ອນ. ເອົາເຮືອນ. ໂດຍ. ລະຫວ່າງລົດກັບເຮືອນນີ້ ເອົາເຮືອນກ່ອນ. ເຮັດເຮືອນກ່ອນ. ໂດຍ. ບໍ່ເອົາລົດບໍ່? ກໍຢາກໄດ້ຢູ່ ແຕ່ວ່າເອົາເຮືອນກ່ອນ. ໂອ້ ຄິດຄັກແລ້ວ. ໂດຍ. ບໍ່ ຄະແນນວ່າເອົາລົດ ກໍດີ ກໍຄົນລະຢ່າງຫັ້ນແຫຼະ ເວົ້າເຖິງຫັ້ນນະ. ໂດຍ. ເຮົາກໍສະດວກສະບາຍໃນການໄປການມາ. ແມ່ນ. ເພາະວ່າ FC ຫຼາຍຄູ່ຫຼາຍຄົນແຮງ ຫຼາຍສຽງແຮງ ເພິ່ນກໍວ່າຢາກໃຫ້ນ້ອງເພິ່ນໃຫ້ໄດ້ລົດ. ແຕ່ວ່າເຮົາກໍຕ້ອງຖາມນ້ອງເພິ່ນເນາະ ຜູ້ທີ່ເພິ່ນ ເຊີນໄດ້ ເປັນເຈົ້າຂອງເງິນກໍວ່າແມ່ນເນາະ. ແນວມັນ ສິດຢູ່ກັບນ້ອງເພິ່ນ ພີ່ນ້ອງເອີຍ. ຄະແນນນ້ອງເພິ່ນວ່າ ອ້າຍ ເຮົາຢາກໄດ້ລົດເດີ ອ້າຍໄປຊື້ລົດໃຫ້ເຮົາເດີ ເຮົາກໍໄປຊື້ລົດແມ່ນບໍ່? ໂດຍ. ຄັນວ່ານ້ອງເພິ່ນວ່າເຮົາຢາກໄດ້ເຮືອນ ເຮົາກໍຈັດການເລື່ອງເຮືອນນະ ພີ່ນ້ອງເອີຍເນາະ. ໂດຍ. ເພາະວ່າມັນຄືເວົ້າອັນນີ້ ຄືນ້ອງເພິ່ນວ່າຫັ້ນແຫຼະ ຄັນມີເຮືອນເປັນຂອງເຈົ້າຂອງນະ ມັນກໍດີ. ໂດຍ. ມັນກໍແບບໄປໃສມາໃສ ມັນກໍກັບມາກໍຍັງມີເຮືອນຢູ່ຫັ້ນນະ. ແມ່ນ. ຊິໄປຫາເງິນຢູ່ ຊື້ມາບາດດຽວ. ແມ່ນ ມັນກໍ ຄ່າສ້າງກໍຈ້າງບາດດຽວເລີຍເນາະ ຄັນວ່າມັນມີ ແມ່ນ ຄັນມີພຽງພໍຫັ້ນນະ ພີ່ນ້ອງເອີຍ. ແຕ່ວ່າອັນນີ້ກໍຄືໄດ້ແຈ້ງນ້ອງເພິ່ນໄປຫັ້ນແຫຼະ ເຮືອນນະກໍເຮັດຕາມງົບ. ໂດຍ. ໄດ້ສ່ວນໃດເຮົາກໍຊື້ມາສ່ວນນັ້ນເບິດ ແລ້ວກໍເຮົາກໍໂຈະ ແມ່ນ ຖ້າມີໃໝ່ເຮົາກໍເຮັດຕໍ່ໄປອີກ ດຳເນີນການອີກຊີ້ນະ ພີ່ນ້ອງ. ໂດຍ. ກໍມີແຕ່ຖ້າເບິ່ງຫັ້ນແຫຼະ ວ່າຊິໄດ້ສ່ຳໃດເນາະ. ແມ່ນ. ແຕ່ວ່າຫຼັກໆຄືເອົາໂຄງຫຼັງຄາກ່ອນ ພີ່ນ້ອງເນາະ. ພໍໄດ້ຊົນ. ແມ່ນ ບາງເທື່ອພໍຍາມໄຮ່ຍາມນາເນາະ. ແມ່ນແຫຼະ. ບາງເທື່ອຊຸມອ້າຍກາຍໄປວຽກທາງນັ້ນກໍຝົນຕົກ. ໂອ້ໂທ້ ໄດ້ຊົງຜົມໃໝ່ແລ້ວ ບໍ່ມາໃກ້ຮອດກັນລາວເນາະ ນັ່ງຢູ່ຜູ້ດຽວລາວ ພີ່ນ້ອງເອີຍ. ໂທ້ ຫຼິ້ນຫຍັງເດ້ນະ ນັ່ງຫຼິ້ນກັບງົວບໍ່? ແມ່ນ ທາງຫຼັງກໍຄື ລ້ຽງງົວບໍ່? ນ້ອຍນະ ຄືເດັກນ້ອຍ ມາແຕ່ທາງໃດ. ແປກເນາະ. ໂດຍ. ລາວຕັດຊົງຜົມໃໝ່ ພີ່ນ້ອງເອີຍ. ກິນແລ້ວນະ. ເວົ້າຂໍໂທດນຳ ຄືຊົງແບບຄົນນັກໂທດຫັ້ນນະ ພີ່ນ້ອງ. ແຕ່ຄືວ່າບ້ານເຮົາກະສະກິນເຮດ ພີ່ນ້ອງເນາະ. ແມ່ນ. ເອົາມາໃສ່ຍັງຄິດຢູ່ ຈັກດັດສະກິນເຮດຢູ່ ອັນທາງຮ້ານເພິ່ນທ້ວງວ່າ ຜົມເສຍພຸ້ນນະ ຕາກແດດຫຼາຍແລ້ວຜົມເສຍ. ນ້ອງບັດໄຊຄືວ່າ ໃຊ້ກໍຍັງເຕັມຫົວຢູ່ ວ່າມັນເສຍໄປໃສວະ? ໝາຍເຖິງສຸຂະພາບຜົມບໍ່ດີ. ຜົມມັນເລີ່ມຕາຍສີພຸ້ນນະ. ແມ່ນ ຜົມເຈົ້າຢາກ ມັນໂຊລາເຊຍ. ເພິ່ນທ້ວງ ເພິ່ນເລີຍວ່າຈະໃຫ້ມັນປົ່ງໃໝ່ ແລ້ວຈະຕັດສະກິນເຮດ ແຕ່ມັນຊິບໍ່ຄືອີກ ຊິໄປອີກແບບໜຶ່ງ ຢ້ານຄືພໍ່ນ້ອງນ້ອຍໄປຈັກ ຄັນຕັດສະກິນເຮດແລ້ວກະເນາະ. ຢາກຕັດບໍ່ເລີຍໃນໃຈ? ຮະ? ຢາກຕັດບໍ່ເລີຍ? ກະ 50 50 50 50. ຢາກຕັດແດ່ ຢ້ານບໍ່ຄືແດ່. ຜົມເຈົ້າພັດບາງຫັ້ນນະ. ແມ່ນ ມັນບາງ ບາງແຮງ. ໂອ້ ຄົນຕັດຄືກໍຄືໄດ໋ ຄືອັນອ້າຍນະ ເປັນຫຍັງເກາະ ປອນບໍ່? ຊ່ວງເພິ່ນກໍດັງໆຫັ້ນແຫຼະ. ຄົນໄທ ອ້າຍຜູ້ທີ່ເພິ່ນ ຢາກຄືບໍ່ປອນບໍ່? ແຕ່ວ່າຕັດບໍ່ຄືລາວດອກ ຕັດນີ້. ຢາກຄືບໍ່ປອນບໍ່? ນ້ອຍໄດ໋ ຄືແຕ່ຜົມຫັ້ນແຫຼະ. ຢ້ານຊ່ວງລ່າງບໍ່ຄືປານໃດ. ບໍ່ຄືແຫຼະ ຜົມກໍບໍ່ຄືຄືກັນໄດ໋ ບໍ່ເຂົ້າກັບໜ້າໄດ໋. ຍອມຮັບວ່າລາວເທ່ ບໍ່ ຂຶ້ນກັບ ຕັດດົນໆຈັ່ງຄື. ແມ່ນບໍ່? ໃຫ້ຄົນ ຕັດປຶບນີ້ເຮົາຍັງບໍ່ລຶ້ງເດ້. ຊິບໍ່ເຂົ້າໂລດກັບໜ້າກັບຕານີ້. ໃຫ້ FC ເຂົາຈຳໄດ້ກ່ອນເນາະ ແບບຫຼາຍຄົນເຮົາຊິນກັບໂຕເອງເນາະ. ທີມງານເຮົາກັບຜູ້ເບິ່ງນີ້ກໍ ອູ້ ບໍ່ຄືເຄີຍເຫັນຊີ້. ເອົາແລ້ວບາດນີ້ ເຄີຍເຫັນຜົມຫຼອນ ຜົມສັ້ນ ຜົມຫຼອນ ຜົມສັ້ນ ເຈົ້າຊິມາໂຈມຜົມຍາວນີ້ແບບໜຶ່ງເດ້ບາດນີ້. ແມ່ນຢູ່ ຄືບໍ່ແສນແທ້ ແລ້ວຕັດຜົມສັ້ນຄືໝູ່ ບໍ່ຄືອີກວ່າ. ເຄີຍຈົ່ງນັ້ນເດ້. ຄົນເຄີຍມັດ. ອ້າວ ພີ່ນ້ອງເອີຍເນາະ ກ່ອນອື່ນເບິດກໍກາບທັກທາຍສະບາຍດີ ແລະກໍສະຫວັດດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍໂກກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ເອົາ ພົບພໍ້ກັນກໍຢູ່ທີ່ ໄປມີຜູ້ຍິງຢູ່ເດ້ ນານ້ອງນ້ອຍເດີພີ່ນ້ອງເດີ. ບັດນີ້ກໍໄດ້ແວະວຽນເຂົ້າມາທາງນ້ອງເພິ່ນ ຫຼັງຈາກທີ່ວ່າບໍ່ໄດ້ເຂົ້າມາກໍເປັນເວລາຫຼາຍມື້ຫຼາຍວັນເຕີບພີ່ນ້ອງເນາະ. ໂອ້ ເພິ່ນຕັ້ງດ່ານນະ. ແຕ່ 13 ເກືອບອາທິດໜຶ່ງອະ ພີ່ນ້ອງເນາະ ບໍ່ໄດ້ມາຫານ້ອງນ້ອຍກໍໄດ້. ແມ່ນ. ກຳຈະເບິ່ງ ຈະເບິ່ງ. ກະມີຢູ່ ມີທີມງານເຂົ້າມາຫານ້ອງເພິ່ນຢູ່ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນກໍມາຢູ່. ແລ້ວນ້ອງບັດໄຊກໍຄືວ່າ ພີ່ນ້ອງ ນ້ອງບັດໄຊກໍຢຸດເນາະ ຢຸດຫຼິ້ນສົງການຫັ້ນແຫຼະ ພີ່ນ້ອງເອີຍ. ປີໃໝ່ປີເມືອງເຮົາກໍຢາກຢຸດຢາກພັກຫັ້ນແຫຼະ ພີ່ນ້ອງເນາະ ເພາະວ່າກໍບໍ່ໄດ້ຄ່ອຍໄດ້ພັກວຽກພັກງານ ພີ່ນ້ອງເອີຍ. ມັນບໍ່ຈຳເປັນອີ່ຫຼີ ກໍນ້ອງບັດໄຊກໍບໍ່ໄດ້ພັກ ພີ່ນ້ອງເນາະ ເພາະວ່າ ຖາມວ່າເມື່ອຍບໍ່ ກໍເມື່ອຍຫັ້ນແຫຼະ ພີ່ນ້ອງເອີຍ ເຮັດວຽກທຸກມື້ກໍເມື່ອຍ ແຕ່ວ່າເຮົາກໍຕ້ອງອົດເອົາ ຈຳເປັນ ພີ່ນ້ອງເນາະ ຄັນເຮົາບໍ່ຫາມັນກໍແຮ່ງບໍ່ໄດ້ ພີ່ນ້ອງເອີຍ. ນັ່ງຢູ່ຊື່ໆ ກໍແຮ່ງຄືຢູ່ຊື່ໆ ພັກວຽກ ພັກສົງການ 3 ມື້ ພີ່ນ້ອງເນາະ. ລາຍເຂົ້າລາຍຮັບນີ້ນະ ບໍ່ຮອດອັນມື້ລະ 5 ຫຼຽນ ພີ່ນ້ອງເອີຍ. ບັດລາຍຈ່າຍໂຫດວ່າມື້ລະ 2,000 3,000 ບາດ ໂອ້ຍວ່າ ຄ້າງໂອຍໆມາ ພີ່ນ້ອງເນາະ. ເບິດຫຼາຍພັນເຕີບ ພີ່ນ້ອງ ປີໃໝ່ປີນີ້ກໍໄດ້ ເພາະວ່າທັງຄ່ານັ້ນຄ່ານີ້ ພີ່ນ້ອງເນາະ ມົງສົມມາພໍ່ແມ່ ຫຼາຍຢ່າງຫຼາຍແນວ ພີ່ນ້ອງເນາະ ມັນກໍມີແດ່ຫັ້ນແຫຼະ ເພິ່ນຊື່ວ່າບຸນຫັ້ນແຫຼະເນາະ ບຸນງານ. ໄປ ພີ່ນ້ອງເອີຍ ຈັ່ງໃດກໍເຂົ້າໄປຫາທາງນ້ອງນ້ອຍ ທາງທີມງານກ່ອນ ເພິ່ນກໍມີເລື່ອງມາລົມມາຄຸຍກັນຢູ່ມື້ນີ້ ພີ່ນ້ອງເນາະ ມີເລື່ອງມາຖາມນ້ອງນ້ອຍເພິ່ນນຳກັນຢູ່ ພີ່ນ້ອງເນາະ. ດຽວເຂົ້າຟັງນຳກັນ ພີ່ນ້ອງເອີຍເນາະ. ໂທ້ ສະບາຍດີເດີ ສະບາຍດີຫຼັງປີໃໝ່ເນາະ. ຍາກບໍ່? ໂທ້ ປີໃໝ່ ຫຼັງປີໃໝ່. ໃຊ່ ຍັງປີໃໝ່ແລ້ວນີ້ເນາະ. ຍັງປີໃໝ່ຢູ່ບໍ່? ປີໃໝ່ເນາະນີ້ເນາະ. ປີນີ້ປີສົງການຕ້ອນຮັບປີໃໝ່ແມ່ນບໍ່? ອັນນີ້ກໍປີໃໝ່ແມ່ນບໍ່? ປີໃໝ່. ແຕ່ວ່າຂ້ອຍບໍ່ໄດ້ວ່າວິດ ຂ້ອຍວ່າຫຼັງຊື່ ແຕ່ວ່າຫຼັງປີໃໝ່. ໂດຍ ກັບປີໃໝ່ດຽວນີ້ ບໍ່ຫຼັງ ຍັງໃໝ່ຢູ່ ຍັງໃໝ່ຢູ່. 18 ຫາກໍ 18 ພຸ້ນແຫຼະ ປີໃໝ່ ຫາກໍ 2 ມື້ເນາະ. ເດືອນ 12 ພຸ້ນແຫຼະ. ວັນ 18 ສົງການຊະ ສົງການ ວິດສົງການ ວິດສົງການ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ແຕ່ວ່າຈັກແປກໆຢູ່ ພີ່ນ້ອງເອີຍເນາະ ຜູ້ນີ້ເລີ່ມໂບກລົງໂບກລົງ ຄືຄົນສູບໝາເນາະ. ບໍ່ແປກອີ່ຫຼີໃດ໋. ຈ່ອຍບໍ່? ເອີ ຈ່ອຍແຮງອີ່ຫຼີ ແຮງນີ້. ບັດຊ່ວງກິນໄດ້ກໍສັ່ງມາບໍ່ຍັງເນາະ ຕົ້ມຂະໜົມບຸນວັນ ແມ່ນ ບຸນວັນໃຊ່. ຊ່ວງເຮັດຢູທູບແລກໆເນາະ ດຽວນີ້ແມ່ນວ່າຕັ້ງວ່າໃສ່ໄດ້ລົງແຮງ ໄດ້ລົງແຮງ ພີ່ນ້ອງເອີຍ. ເກີດເປັນນຳຂີ່ລົດຈັກບໍ່? ບໍ່ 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 ເປັນວ່າຕາກແດດເນາະ. ຢ້ານເຮົາບໍ່ເຄີຍຂີ່ລົດຈັກເນາະ. ມັນແດດມັນເຜົາ. ໂອ້ໂຫ ເນາະ. ໂອ້ຍ ຈັກຕິ ນີ້ແດດນີ້ໄງ. ເອີຍ ແລະກະເພາະກະແພະ ແລະມັນມາໃໝ່ອີກແລ້ວ ພີ່ນ້ອງເອີຍ. ມາໃໝ່ອີກເລີຍ. ກະເພາະກໍມາໃໝ່ອີກ ມາໃໝ່ອີກແລ້ວ. ຂ້ອຍຄິດວ່າມີແຕ່ພາຍຸມາໃໝ່ເນາະ ກະເພາະກໍມາໃໝ່ ພາຍຸກໍມາໃໝ່ເນາະ. ໄດ້ ສີເພີງຕິ ບໍ່ແມ່ນສີເພີງ ມີຕີຫຍັງນີ້ແລ້ວ ພີ່ນ້ອງເອີຍ. ໂອ້ ພາຍຸ ພາຍຸແຮງ ພາຍຸຫອຍຕີ ພາຍຸ ຫອຍໄທກໍໄດ້ເນາະ. ອັນຊື່ນັ້ນກະເນາະ. ອຶດຊື່ນີ້ ບໍ່ ທີແລກເຮົາເອົາ ຄືເຮົາອ່ານຜິດໄດ໋. ເຮົາຢູ່ເຮືອນບໍ່ຊ່າງ ກຳລັງຖ່າຍຄລິບຢູ່ ຈົກໂທລະສັບມາ ຄືດອຍລີສົ່ງຫຍັງມາ ຈ້ຳເຂົ້າໄປເບິ່ງ ເຂົາວ່າອ່ານຜິດບໍ່ວະ. ວ່າແຕ່ວ່າມືລາວສັ່ນ ຈັກເຄີຍໃສ່ ເປັນຫຍັງໃສ່ມັນໂດດນັ້ນບໍ່ຈັກ. ລາວຢາກຂຽນວ່າຫິມະບໍ່ຈັກເນາະ. ແຕ່ພາຍຸ ຫິມະ ຫິຕີ ຫິບໍ່ຈັກ ຫິເດ້. ອັນນີ້ມັນລາວໄປໃສ່ຊະເສັດນະ. ມັນເລີຍຜິດຕົວນັ້ນແຫຼະເນາະ. ໂອ້ຍ ວ່າ ອອກມາແກ້ຂ່າວໃໝ່ເດີເນາະ ອອກມາແກ້ຂ່າວເດີຕົວນີ້ ບໍ່ໄດ້ເລີຍເນາະ. ມັນແມ່ນແທ້ບໍ່ເນາະ? ມັນອ່ານເນາະ. ມາພີ້ດີກວ່າ ແມ່ນຕີເດີບໍ່ຈັກ. ເວົ້າຫຍອກ ເວົ້າຫຍອກ ພີ່ນ້ອງເນາະ. ເອີຍ ຍັງລົມຍັງເລີຍ ລົມແຂວ. ເອົາ ເປັນຍັງໄງ ບໍ່ເຫັນກັນຈັກມື້ ເກືອບທິດພຸ້ນແຫຼະເນາະ. ແຕ່ວັນທີ 13 ມື້ນີ້ 18 4 ມື້ 5 ມື້ແຫຼະ 5 ມື້ ຈະລືມເຂົາ. ໄປຫຼິ້ນໃສໂຕ? ຢູ່ບ້ານ ຢູ່ບ້ານ ບໍ່ໄດ້ໄປທາງໃດ? ບໍ່ໄດ້ໄປທາງໃດ. ເອົາ ເວົ້າແລ້ວກະ ມັນມາໄດ້ບາດ ຮະ ມາເລີຍ ກຳລັງຊິຖາມມັນມາເລີຍ. ມັນ ມັນເລີ່ມເຈັບນີ້ນະ. ເອີ ຢ້ານຕົວນີ້ແຫຼະ. ມາ ມານີ້ແດ່ຊະໜ້ອຍໜຶ່ງມາ ໃກ້ກັນໜ້ອຍໜຶ່ງ ໜ້ອຍໜຶ່ງ ຕາມເບິ່ງ. ເອີ ຕຸ້ຍໃສ່ຫຼາຍພຸ້ນນະມື້ກີ້ນີ້. ເອົານຳກັນເລີຍ ນ້ອຍນີ້ແຫຼະພີ່ນ້ອງເນາະ ເລື່ອງເອົາສຸຂະພາບໂຕກ່ອນ ເປັນຈັ່ງໃດຊະສຸຂະພາບ? ເຊົາເລີຍແຫຼະບໍ່? ຢຸດກິນກ່ອນ ໂອເຄ ຢຸດກິນກ່ອນ ເພິ່ນແຮງເວົ້າຢູ່. ໂດຍ ເຊົາແລ້ວ ຄັນນີ້ລະບໍ່ໄດ້ເປັນຫຍັງແລ້ວ. ບໍ່ໄດ້ເປັນແລ້ວເນາະ. ໂດຍ. ຄົນເຮົາດີ ຖືວ່າຮ່າງກາຍນີ້ໂອເຄແລ້ວເນາະ. ໂດຍ. ທາງເບິ່ງວັນທີ 30 ນີ້ໂຕເປັນເນາະ ທາງເບິ່ງວັນທີ 30 ຄະແນນວ່າວັນທີ 30 ມັນມາອີກນີ້ກໍຖືປົກກະຕິເນາະ. ໂດຍ. ແຕ່ເຮັດແນວໃດຕໍ່ບາດນີ້ ເລື່ອງງົບເລື່ອງຫຍັງ ເຮົາໂຕຊິເອົາຫຍັງ ເອົາ ເຮັດເຮືອນກ່ອນ. ເອົາເຮືອນ. ໂດຍ. ລະຫວ່າງລົດກັບເຮືອນນີ້ ເອົາເຮືອນກ່ອນ. ເອົາເຮືອນກ່ອນ. ໂດຍ. ບໍ່ເອົາລົດບໍ່? ກໍຢາກໄດ້ຢູ່ ແຕ່ວ່າເອົາເຮືອນກ່ອນ. ໂອ້ ຄິດຄັກແລ້ວ. ໂດຍ. ເພາະຄະແນນວ່າເອົາລົດກະ ຄັນລົດມືສອງກະໝື່ນໆ ນ້ອຍໆ ເນາະ ຄະແນນວ່າມືສອງ. ໂດຍ. ຄັນວ່າຢາກໄດ້ລົດ ຄືວ່າເອົາລົດອັນອ້າຍກໍໄດ້. ອ້າຍຊິເອົາໃຫ້ບໍ່ລະ? ຮະ? ອ້າຍຊິໃຫ້ບໍ່ລະ? ເອີ ເອົາໃຫ້ກໍຢູ່ໃນນີ້ນຳນີ້ແຫຼະ. ເອົາອີ່ແຫຼະ ອ້າຍກໍໄດ້. ເອີຍ ອີ່ແຫຼະ ເຈົ້າເທົ່າໃດແຫຼະເຈົ້າ? ບໍ່ແພງແລ້ວ. ເທົ່າໃດເອົາ? 12,000 ໄປ. ລາວໆ ນັ້ນແຫຼະ. ເອົາບໍ່ລະ? ບໍ່. ຮະ? ປ້າ ດູຖູກມັນໄດ໋. ແມ່ນວ່າດູຖູກ ອາດຈະໃຫ້ຊື່ໆ ຈະເອົາ ແຕ່ວ່າ ໂອ້ ເອົາ ຂອງຟຣີຫາມັນມີໃນໂລກ ແຕ່ວ່າມັນກໍຕ້ອງເລືອກຄືກັນ ຂອງຟຣີກໍ ແມ່ນບໍ່? ມັນຊິໃຫ້ໃຜເນາະ. ເອີ ມັນຊິໃຫ້ໃຜ. ຄັນວ່າເວົ້າເລື່ອງລາວເຮັດຢູທູບມາກໍລອດລົ້ມລອດຕາຍນຳອີ່ແຫຼະລາວ. ໂອ້ ດຶກດຳບັນເດ້. ເອີ ເອີ ຄັນວ່າ ໂອ້ ຜູ້ຢູ່ແຕ່ບ້ານດົງບາງແງວກໍຈັກບໍ່ໄດ້ເນາະ. ເອົາດຶກດຳບັນມາຈົບໃຫ້ຕາໜຸ່ມເຮົາ. ເນາະ. ອາກາດມືດບໍ່? ຄັນວ່າຊ່ວງຢູ່ພະລານກໍນ້ຳຖ້ວມຕິ. ແມ່ນ. ເອີ ໄປ ໂອ້ ຖືວ່າ ແຖມແຫວກ ມັນລວມເດ້ ດີເດ້ພີ່ນ້ອງເອີຍ. ຍອມຮັບຢູ່. ໄດ້ແກ່ລົດບັກນີ້ເມືອແທ້ບາດນີ້ລາວວ່າ. ໂອ້ ເຫັນໂຄລາວຫັ້ນໄປທີບເດ້ຜູ້ ເຊອັນຫຍັງ ເຊລະນອງ ກໍແມ່ນເນາະ ເອີ້ນວ່າເຊລະນອງ. ເອີ ສະຫຼຸບເວົ້າງ່າຍໆ ຄືນ້ອງເພິ່ນຊິເອົາເຮືອນກ່ອນເນາະ. ໂດຍ. ຄັນເຮືອນນີ້ກໍຄືເຮົາຕ້ອງເອົາຕົວໃດກ່ອນຊະ? ຫຼັງຄາ. ກໍແມ່ນນີ້ແຫຼະ ພວກໄມ້ນີ້ແຫຼະນ້ອງ. ເອົາພວກໄມ້ ພວກຂຶ້ນໂຄງເນາະ. ຂຶ້ນໂຄງນີ້ແຫຼະ. ເວົ້າງ່າຍກໍພວກຫຼັງຄາກ່ອນ. ແມ່ນ. ມັນຈັ່ງຊິ ໄດ້ຊົນ ໄດ້ຊົນໄດ້ເຊົາເນາະ. ກໍເປັນການດີ ຖາມວ່າລົດກໍດີບໍ່ ກໍດີຄືກັນ. ມັນກໍດີໄປຄົນລະຢ່າງຫັ້ນແຫຼະ ເວົ້າເຖິງຫັ້ນນະ. ໂດຍ. ເຮົາກໍສະດວກສະບາຍໃນການໄປການມາ. ແມ່ນ. ເພາະວ່າ FC ຫຼາຍຄູ່ຫຼາຍຄົນແຮງ ຫຼາຍສຽງແຮງ ເພິ່ນກໍວ່າຢາກໃຫ້ນ້ອງເພິ່ນໄດ້ລົດ. ແຕ່ວ່າເຮົາກໍຕ້ອງຖາມນ້ອງເພິ່ນເນາະ ຜູ້ທີ່ເພິ່ນ ເຊີນໄດ້ ເປັນເຈົ້າຂອງເງິນກໍວ່າແມ່ນເນາະ. ແນວມັນ ສິດຢູ່ກັບນ້ອງເພິ່ນ ພີ່ນ້ອງເອີຍ. ຄະແນນນ້ອງເພິ່ນວ່າ ເອີ ອ້າຍ ເຮົາຢາກໄດ້ລົດເດີ ອ້າຍໄປຊື້ລົດໃຫ້ເຮົາເດີ ເຮົາກໍໄປຊື້ລົດແມ່ນບໍ່? ເນາະ. ຄັນວ່ານ້ອງເພິ່ນວ່າເຮົາຢາກໄດ້ເຮືອນ ເຮົາກໍຈັດການເລື່ອງເຮືອນນະ ພີ່ນ້ອງເອີຍເນາະ. ໂດຍ. ເພາະວ່າມັນຄືເວົ້າອັນນີ້ ຄືນ້ອງເພິ່ນວ່າຫັ້ນແຫຼະ ຄັນມີເຮືອນເປັນຂອງເຈົ້າຂອງນະ ມັນກໍດີ. ໂດຍ. ມັນກໍແບບໄປໃສມາໃສ ມັນກໍກັບມາກໍຍັງມີເຮືອນຢູ່ຫັ້ນນະ. ແມ່ນ. ຊິໄປຫາເງິນຢູ່ໃສກໍສົມມຸດວ່າ ແມ່ນ. ບັດເຮົາໄດ້ລົດຂຶ້ນດົນໄປດົນໄປ ມັນເພບັດ ແຮງໜັກໄປເລື້ອຍໆແລ້ວ. ແມ່ນເລີຍ. ສົມຊື່ມັນແຫຼະເນາະ. ແມ່ນ ເພາະສະນັ້ນເຮົາກໍເອົາເຮືອນໄວ້ກ່ອນ ລົດນຳຫຼັງ. ມີມາຫາໄດ້ກໍຈັ່ງຄ່ອຍວ່າກັນເນາະ. ໂດຍ. ບໍ່ແນ່ເດ້ ເທື່ອບັດນະ ມີແຕ່ໂຕຕຸ້ຍໆ ເລີ່ມຕຸ້ຍຂຶ້ນມາເລີຍ ຂາຍກໍລາວຊື້ໃຫ້ກໍມີ. ແມ່ນ ເນາະ ຄືຖືກແລ້ວ ສາມໂຕນີ້ໄດ້ເດ້ ລົດຄັນ ໄດ້ບໍ່? ໄດ້ເດ້ ແຕ່ວ່າມັນຕຸ້ຍເດ້. ໄດ້ຮອດຄືຂອງເຈົ້າຜູ້ຈັກນີ້. ເອີ ມັນເລີ່ມອ້ວນແລ້ວ ສາມໂຕ ບໍ່ເຖິກແລ້ວນະ. ສາມໂຕກໍໄດ້ຢູ່ ມາລົງມາເລ. ໄດ້ ມາເລໄດ້. ເພາະວ່າອັນນີ້ນີ້ຊິມຸງ 7000 8000 ງົວໂຕນີ້. ເອີ ຖ້າວ່າໂຕ ບໍ່ຮອດໝື່ນບໍ່? ບໍ່ຮອດໝື່ນງົວດຽວນີ້ເນາະ. ຍາກເດ້. ໂຕດ່າງຂາວພຸ້ນອາດຊິຮອດໝື່ນ ໂຕດ່າງຂາວ. ຜູ້ເດີ ບໍ່ດອກ ລາຄາງົວກັບລາຄາແບ້ນີ້ ແບ້ໄດ້ຊິແພງກວ່າ. ຂາຍດີພ້ອມ ໄດ້ໝື່ນປາຍ ຂາຍງ່າຍອີກຕິ. ຂາຍງ່າຍພ້ອມແບ້ນີ້ ເພາະວ່າມີງານນັ້ນນີ້ ຄົນເຂົາຊິມັກໄປຊຸມແຊວກັນເນາະ. ຄັນງົວພຸ້ນມັນໃຫຍ່ໂພດບາດນີ້ ມັນໃຫຍ່. ຄັນບໍ່ແມ່ນງານອີ່ຫຼີເນາະ ແບບງານຕົງງານແຕ່ງນີ້ງົວຫຼັກໆ. ຄິດເບິ່ງວ່າຊ່ວງສົງການນະ ແບ້ນະ ປ້າ ຂາດບໍ່ ຖາມຫາຊື້ແຊວເລີຍ. ເສຍດາຍແບ້ຂ້ອຍມັນໃຫຍ່ບໍ່ທັນ. ຍັງນ້ອຍຢູ່. ບໍ່ໄດ້ແບບມັນແຊບໄດ້. ງ່າຍຫັ້ນແຫຼະ. ມັນກະງ່າຍເນາະ. ແມ່ນ. ສົມມຸດວ່າຫ້າຫົກຄົນເຂົ້າກັນ ຜູ້ແສນສອງແສນນີ້ກະພໍກິນຊີ້ນະ. ແມ່ນ. ທີມງານໜຶ່ງ. ເພາະວ່າຊື້ ເອົາເຮືອນກະດີຄືເວົ້າຫັ້ນແຫຼະ ຄະແນນລົດກະມີແຕ່ຄືພັງແຕ່ຊື່ມັນ ລົດ ໂດຍ ເພິ່ນວ່າ. ແມ່ນເລີຍ. ລົດ ມີແຕ່ລົດລົງ ລົດລົງເດ້ພີ່ນ້ອງເນາະ. ແມ່ນເລີຍ. ບໍ່ແມ່ນ ນ້ຳມັນນີ້ ຄູ່ມື້ ແມ່ນເລີຍ. ຄືເຮົາກໍ ຄືອ້າຍເວົ້າຫັ້ນແຫຼະ. ແມ່ນ ຊ່ວງໜຶ່ງກໍວ່າຄິດວ່າຢາກໄດ້ລົດຄືກັນຫັ້ນແຫຼະພີ່ນ້ອງເອີຍ. ວ່າຊິເອົາຄືບ່າວນິວເພິ່ນນີ້ແຫຼະພີ່ນ້ອງເອີຍ ທີແລກຫັ້ນແຫຼະ ບັດນີ້ບໍ່ໄດ້ເອົາ ນ້ອງບັດໄຊກັນຍົກເລີກແຫຼະພີ່ນ້ອງເນາະ. ປ່ຽນບໍ່? ປ່ຽນແລ້ວ ຊື້ດິນແລ້ວ. ຊື້ດິນຂ້າງໂຮງໝໍຫັ້ນເດ້. ໂອ້ ດິນນີ້ດີແລ້ວນີ້ ບໍ່ມີຫຼຸບມີຈົມດອກດິນ. ແມ່ນ. ມີແຕ່ໄດ້. ທີແລກກໍຊິຊື້ລົດແລ້ວ ບັດນີ້ມັນບໍ່ພ້ອມແດ່ ມັນບໍ່ແມ່ນຂອງເຮົາວ່າຊັ້ນຊະ. ຍັງບໍ່ທັນຮອດມື້. ຍັງບໍ່ທັນຮອດມື້ຂອງເຮົາ. ໂອ້ຍ ຍັງຊິຂີ່ແລ້ວນີ້ກໍ ຄືລົດນີ້ມັນຊື້ຍາມໃດກໍໄດ້ເນາະ. ເຮົາມີເງິນນະ ເຮົາຊື້ຍາມໃດກໍໄດ້ພີ່ນ້ອງເອີຍ. ຄືດິນດອນຕອນຫຍ້ານີ້ຍາກໄດ໋ ເພາະວ່າໜຶ່ງ ທີ່ວ່າບ່ອນເຮົາຊື້ທຳເລ ຕິດກັນກັບຮ້ານແມ່ເຮົາຂາຍປັດຈຸບັນນີ້ແຫຼະ ທາງຂ້າງມາເລີຍ. ເພິ່ນແບ່ງຂາຍໃຫ້ ບ່ອນເຮືອນເພິ່ນທຸບມາເດ້. ເໝາະແລ້ວ ເພາະວ່າມັນທຳເລມັນໄດ້ນະ. ແມ່ນ ມັນເໝາະກັບການເຮັດຮ້ານຄ້າ ຄ້າຂາຍ ຄ້າຂາຍ. ຄົນເຈັບຄົນປ່ວຍ ຍາດຕິພີ່ນ້ອງເພິ່ນມາເຝົ້າກັນ. ໂດຍ. ເຝົ້າໄດ້ບ່າຍກ່ອນກໍໄດ້ເດ້. ແມ່ນ. ເໝາະຢູ່. ເຫັນຫ້ອງເຊົ່າໄດ້ເດ້. ບໍ່ກວ້າງ ມັນໜ້ອຍດຽວໜຶ່ງນະ. ພໍໄດ້ແຕ່ເຮືອນຫຼັງ ເທົ່າໃດ? ຄວາມກວ້າງທາງໜ້າ 50 ແມັດ ຄວາມຍາວ 58 ທາງຫຼັງກໍ 10 ແມັດ. ພໍດີແບບລວມຮ້ານຄ້າວ່າຊັ້ນຊະ. ທາງເຮືອນກໍໄດ້ຢູ່. ລາຄານະບໍ່? ແມ່ນ. 160,000. ອໍ 160,000. ໂອ້ ໃນເມືອງຊັ້ນເນາະ. ແມ່ນ. ແມ່ນ. ຫຼາຍຄົນເພິ່ນກໍວ່າພໍເອົາຢູ່. ກໍຖ້າ FC ເພິ່ນເບິ່ງແຫຼະພີ່ນ້ອງເນາະ. ໂດຍ. ເພິ່ນກໍວ່າພໍເອົາຢູ່ ເພາະວ່າມັນຕິດກັບໂຮງໝໍ ເພິ່ນວ່າ ບາງຄົນວ່າຄັນຄືຢູ່ໄທນີ້ເປັນລ້ານ ເພິ່ນວ່າ ຫຼັກລ້ານ ເພິ່ນວ່າ 10 ລ້ານ ບາງຄົນກໍວ່າເປັນ 10 ລ້ານ. ອີກຢ່າງມັນທຳເລມັນເດ້ເນາະ ໃກ້ໂຮງໝໍ. ເຮົາເຊັດຮ້ານ ດີແລ້ວ ຮ້ານແມ່ເຈົ້າ ຂາຍເຄື່ອງຂາຍຂອງຢູ່ນຸ່ນ. ແມ່ນ. ກັບຂອງກັບເຂົ້າ ກໍຄ່ອຍເຮັດໄປຫັ້ນແຫຼະ. ແມ່ນ. ເຫັນດີນຳຢູ່ ຊື້ດອກຊື້ດິນ. ຄັນຊື້ລົດກໍພັງທັງແຕ່ຊື່ຫັ້ນແຫຼະ ພີ່ນ້ອງເອີຍເນາະ. ມັນກໍ ເປັນໜີ້ກໍໄດ້ ຄັນຊື້ລົດ ເງິນບໍ່ໄດ້ພໍອີກ. ໄວ້ວ່າລົດນະນະ ຄັນວ່າຊື້ລົດນະ ມັນກໍດີຢ່າງເສຍຢ່າງຫັ້ນແຫຼະ ວ່າຊັ້ນ. ແມ່ນ. ເນາະ. ທີແລກເພິ່ນກໍຍົກເລີກ ບໍ່ຂາຍໃຫ້ແລ້ວດິນນະ ແລ້ວຊິກັບມາຊື້ລົດອີກບາດ. ແລ້ວເພິ່ນປ່ຽນໃໝ່. ແລ້ວບາດນີ້ທີແລກຫາລູກເພິ່ນບໍ່ໃຫ້ຂາຍ ຜິດກັນກັບລູກ ແລ້ວບາດນີ້ລາວບໍ່ມີເງິນແຮງ ແມ່ເຖົ້ານະ ລູກເຕົ້າແບບເພິ່ນອັນນັ້ນນະ ບໍ່ລ້ຽງບໍ່ຫຍັງນະ. ລາວກໍເລີຍກັບມາຈ່າວໃຫ້ອີກ ເອົາເງິນໄປກ່ອນບາດນີ້ ເອົາໄປ 5,000 ລູກເພິ່ນກໍວ່າ ເອີ ຂາຍກໍຂາຍວ່າ. ນັ້ນ ຄຳວ່າບໍ່ເຮັດຊຸດນີ້ລາວກໍບໍ່ໄດ້ຂາຍເນາະ ລາວມັດຈຳໄວ້ກ່ອນນະ. ແມ່ນ ສຸດທ້າຍກໍ ແຕ່ວ່າແຫຼະ ມັນເປັນຂອງເຮົາເຮີ້ຍ. ແມ່ນ ມັນເລືອກເຈົ້າຂອງໄດ້ດິນກັນເນາະ. ເລືອກກໍດີແຫຼະ. ບາງເທື່ອ ຄາດຊິເປັນຂອງເຮົາກໍເປັນຂອງເຮົາ ພີ່ນ້ອງເອີຍເນາະ. ດີແລ້ວ ດີແລ້ວ ຊື້ດິນຊື້ດອນ. ເອົາ ກໍຄືເວົ້າງ່າຍໆ ກໍທາງນ້ອງນ້ອຍເພິ່ນກໍຊິເລືອກເປັນເຮືອນເນາະ. ໂດຍ. ທາງອ້າຍຕູນນີ້ມີເທົ່າໃດກໍອ້າຍເຈົ້າວ່າ? ສ່ຳເກົ່າແຫຼະນ້ອງເອີຍ ນ້ຳອ້າຍນີ້ມີຢູ່ 6 ລ້ານ. 6 ລ້ານເນາະ. ທີ່ວ່າມອບໃຫ້ນ້ອງເພິ່ນຕອນນັ້ນແຫຼະ ແລ້ວເພິ່ນບໍ່ຖື ດຽວມາໃຫ້ອ້າຍຖືນີ້ແຫຼະ. ໂດຍ. ແຕ່ອ້າຍກໍໄດ້ຖາມແລ້ວລະ ໃນຄລິບກ່ອນລະພີ່ນ້ອງ ຈົນມາຮອດກໍເລີຍ ກໍລັງເລຢູ່ ກໍຍັງກໍຕິດຕາມເບິ່ງຫັ້ນແຫຼະ ຊ່ວງບ່າວຕູນຢູ່ເຊໂປນ ອາການເພິ່ນເນາະ. ພໍດີເຫັນວ່າພານ້ອງນ້ອຍໄປກວດໄປຫຍັງນະ ພີ່ນ້ອງກໍເລີຍວ່າເອົາເບິ່ງກ່ອນ ເປັນແນວໃດ ກໍປະສານງານຢູ່. ເຮົາກໍຟັງເບິ່ງອາການເພິ່ນຫັ້ນແຫຼະ ແຕ່ເຮົາກໍຈັກຊິເຮັດແນວໃດຫັ້ນນະ ເພາະວ່າຄະແນນມັນເປັນປຶບມາອີກພຸ້ນ ຄະແນນເຮົາເງິນໄປເຮັດ ຄືໄປຊື້ລົດເບິດຊະ ອ້າວ ຄະແນນວ່າເພິ່ນເຈັບມາເພິ່ນບໍ່ມີເງິນໄປກວດຫັ້ນນະ. ແຕ່ວ່າຄືຊິບໍ່ເປັນຫຍັງແຫຼະເນາະ. ໂດຍ. ນີ້ກໍໄດ້ເບິ່ງຕິດຕາມຢູ່ ກໍໄດ້ມີໂອກາດ ມີເວລາກໍໄດ້ແວະເຂົ້າມາມື້ນີ້ ກໍໄດ້ວ່າໂອ້ລົມຖາມນ້ອງເພິ່ນນີ້ແຫຼະ ເພາະວ່າເຮົາຕັດສິນໃຈວ່າເຮັດເຮືອນກ່ອນວ່າຊັ້ນ. ໂດຍ. ທີແລກຄຳວ່ານ້ອງເພິ່ນເອົາລົດກໍຊິໄດ້ໃຊ້ລົດພຸ້ນແຫຼະ. ໂດຍ. ນ້ອງເພິ່ນວ່າເລືອກເຮືອນກໍເອົາເຮືອນ ກໍເອົາ ດຽວຈັດແຈງບໍລິການເບິ່ງວ່າ. ໂດຍ. ຈັກຊິໄດ້ສ່ຳໃດແຫຼະພີ່ນ້ອງເນາະ ເພາະວ່າເງິນນຳນ້ອງບັດໄຊກະໝື່ນປາຍພີ່ນ້ອງເນາະ ໝື່ນ ເອົາຫຼັກໆຊະ 12,000 ເອົາກົມໆ. ຊິໄດ້ຢູ່ໄມ້. ລວມໆກັນກໍປະມານໝ່ອງອ້າຍຕູນ 12,000 ກໍປະມານ 8 ເນາະ 8 ລ້ານປາຍໆ 8 ລ້ານປາຍແຫຼະພີ່ນ້ອງ ລວມກັນກໍປະມານ 10 ກວ່າລ້ານ 14 ເນາະ ປະມານນັ້ນ ປະມານ 14 ລ້ານ. ແຕ່ກໍຍັງບໍ່ໄດ້ຖາມເບິ່ງເບົາດີຢູ່ ທີ່ວ່າ ເພາະວ່າຂະໜາດເຮືອນຂອງນ້ອງນ້ອຍນີ້ຊິສ່ຳກັນເນາະ ກັບ ສ່ຳກັນກັບເຮືອນນ້ອງອູນ້ອງອີເພິ່ນ. ບໍ່ຮູ້ວ່າລາວຊື້ໄປເບິດຈັກລ້ານຫັ້ນນະ. ສະເພາະໄມ້ບໍ່? ແມ່ນ ສະເພາະຊຸດໄມ້ ເປັນໂຄງໄວ້ຫຍັງອັນນັ້ນໄວ້ຫັ້ນນະ ແຕ່ວ່າເຮົາຮູ້ແລ້ວວ່າມັນເບິດເທົ່ານັ້ນລ້ານ ເທົ່ານີ້ລ້ານນະ ເຮົາຮູ້ຍອດເທົ່ານັ້ນແຫຼະ ເຮົາຈັ່ງຄ່ອຍມາ ມັນເຫຼືອເທົ່າໃດແຫຼະນັ້ນເນາະ. ແຕ່ວ່າຕາມທີ່ອັນຖາມພໍ່ຊ່າງຫັ້ນ ລາວວ່າແລ້ວເບິດທັງຄ່າຊ່າງ ທັງໄມ້ ທັງອາລູຊິງຫັ້ນ ລາວວ່າລະດັບ 4 ລົງ ລະດັບ 5 ລົງມາ 50 ລ້ານ 50,000 ບາດລົງມາລາວວ່າ. 50,000 ບາດນີ້ຄືແລ້ວເລີຍ ພວກຫຼັງຄາ. ທັງຄ່າຊ່າງ ຄ່າຊ່າງ 55,000 ລາວວ່າລາວເອົາ. ລາຄາດຽວກັນກັບອັນນ້ອງອູນ້ອງອີເນາະ. ແມ່ນໆ ເພາະວ່າຊົງຫຍັງເພິ່ນເອີ້ນໂມເດີນບໍ່? ຊົງໂມເດີນ ໂມເດີນແບບມັນເຮັດງ່າຍກວ່າເພິ່ນວ່າ. ມັນກໍບໍ່ເປືອງອີກຫັ້ນນະພີ່ນ້ອງ ໄມ້ຕອກຂອບຕາກໍໄດ້. ບໍ່ຄ່ອຍເປືອງປານໃດ. ນັ້ນແຫຼະ ມີແຕ່ວ່າຖ້າເບິ່ງຕົວຈິງເນາະ ຈັດແຈງເບິ່ງເງິນເບິ່ງຄຳເຮົາແຫຼະພີ່ນ້ອງເອີຍ. ໂດຍ ແຕ່ວ່າຫຼັກໆກໍຄື ຄັນວ່າອັນນັ້ນກໍເອົາເຮືອນ ກໍຄືເຮົາຕ້ອງເອົາໄມ້ມາກ່ອນເນາະ. ແມ່ນ ຊຸດນີ້ແຫຼະ ເຄື່ອງເຮືອນນີ້ແຫຼະ ໄມ້ມາກ່ອນ. ໂດຍ ພວກໄມ້ໜ້ານັ້ນນີ້ ໃຫ້ພໍ່ຊ່າງເພິ່ນຈົດໃຫ້. ໂດຍ ເອົາໄມ້ຫຍັງແດ່ເນາະ. ແຕ່ວ່າເຮົາຮູ້ລາຄາແລ້ວ ເຮົາໄລ່ເບິ່ງກະວ່າເງິນເຮົາຄົບແລ້ວ ຈັ່ງຄ່າຊ່າງບາດນີ້ ຊຸດນີ້ເຮົາຊື້ມາໄວ້ປຶບ ເບິດງົບແລ້ວ ກໍຄຳວ່າມີງົບເຂົ້າມາເພີ່ມເຕີມ ກະຈັ່ງຄ່ອຍວ່າກັນອີກຫັ້ນນະ. ເພາະວ່າເຮົາກໍເອົາຕາມງົບມັນແຫຼະ ວ່າຊັ້ນຊະພີ່ນ້ອງ. ໂດຍ ແຕ່ລະເຂດ ແຕ່ລະຫຼັງທີ່ເຮົາໄດ້ເຮັດໄດ້ຊ່ອຍເຂົ້າໄປ ກະທັງນີ້ແລະທັງນັ້ນ ກໍຂຶ້ນຢູ່ກັບງົບ ຖ້າວ່າງົບຫຼາຍ ຊື້ມາບາດດຽວ. ແມ່ນ ມັນກໍ ຄ່າຊ່າງກໍຈ້າງບາດດຽວເລີຍເນາະ ຄັນວ່າມັນມີ ແມ່ນ ຄັນມີພຽງພໍຫັ້ນນະພີ່ນ້ອງເອີຍ. ແຕ່ວ່າອັນນີ້ກໍຄືໄດ້ແຈ້ງນ້ອງເພິ່ນໄປຫັ້ນແຫຼະ ເຮືອນນີ້ກໍເຮັດຕາມງົບ. ໂດຍ ໄດ້ສ່ວນໃດເຮົາກໍຊື້ມາສ່ວນນັ້ນ ເບິດແລ້ວກໍເຮົາກໍໂຈະ ຖ້າມີໃໝ່ເຮົາກໍເຮັດຕໍ່ໄປອີກ ດຳເນີນການອີກຊີ້ນະພີ່ນ້ອງ. ໂດຍ ເຮັດມີແຕ່ຖ້າເບິ່ງຫັ້ນແຫຼະ ເຮົາຊິໄດ້ສ່ຳໃດເນາະ. ແມ່ນ ແຕ່ວ່າຫຼັກໆຄືເອົາໂຄງຫຼັງຄາກ່ອນພີ່ນ້ອງເນາະ. ບໍ່ໄດ້ຊົນ. ແມ່ນ ບາງເທື່ອພໍຍາມໄຮ່ຍາມນາເນາະ. ແມ່ນແຫຼະ ບາງເທື່ອຊຸມອ້າຍກາຍໄປວຽກທາງນັ້ນ ກໍຝົນຕົກລັດ ກໍພໍໄດ້ແລ່ນເຂົ້າຫັ້ນພີ່ນ້ອງເອີຍ. ໂດຍ ຄັນເຮົາກໍ່ກ່ອນພຸ້ນ ມັນບໍ່ມີບ່ອນຊົນບ່ອນຫຼົບ. ເພາະວ່າແຜ່ນອາລູຊິງນີ້ກໍ ໂອ້ ອາລູຊິງກໍຍັງຫຼັກ ແມ່ນຫຼັກ 2 ພຸ້ນບໍ່? ຂາຍເປັນເມັດ ວ່າຈັກເມັດເທົ່າໃດ? ທັງອັນລົບທັງວິສັງຫັ້ນນະ. ດຽວນີ້ຍັງມັນບໍ່ຍາກວ່າຊັ້ນ ຄືຄູ່ມື້ນີ້ພີ່ນ້ອງ. ແມ່ນ ຄືໃສ່ດິນບລັອກກໍ ປໍໂທ ຖາມພໍ່ຊ່າງລາວຊື້ ກ້ອນ 5,000 ລາວວ່າ. ເບິ່ງໃນກວ່າ ບັດໂຕກໍ່ອີກຕາຍໂລດ ກ້ອນ 5,000 ສົມມຸດວ່າ 400-500 ກ້ອນກໍ ອໍ ຕົກເປັນເທົ່າໃດແລ້ວເນາະ. ເທົ່າໃດລ້ານ ເທົ່າໃດສິບລ້ານ ຍອມແລ້ວພີ່ນ້ອງ ເຮັດເຮືອນສະໄໝນີ້. ໂອເຄ ຖ້າວ່າອັນນັ້ນນະກະຈັ່ງວ່າກັນ. ໂດຍ ດຽວຈັ່ງປະສານກັນອີກເທື່ອໜຶ່ງເນາະ. ໂດຍ ໂດຍ ບໍ່ຍາກດອກ ຍັງໄງນັ້ນ ຂໍແຕ່ວ່າມັນຮູ້ຍອດໂຕນີ້ນະ. ໂດຍ ທີ່ວ່າເຮົາ ອັນໄມ້ນີ້ ເຮົາເອົາໄມ້ຫຍັງແດ່ ມັນເບິດຈັກລ້ານຈັກລ້ານ ນຳນ້ອງເທົ່ານັ້ນລ້ານ ເທົ່ານີ້ລ້ານ ນຳອ້າຍກໍ 6 ລ້ານ ແລ້ວກໍມາໄລ່ເບິ່ງບວກກັນ ສົມມຸດວ່າມັນພໍຈຸບຄ່າໄມ້ປຶບ ແລ້ວກໍຈັ່ງຄ່ອຍສັ່ງເຄື່ອງມາໃຫ້. ໂອເຄ ເພາະວ່ານຳນ້ອງບັດໄຊຕອນນີ້ມີເປັນເງິນບາດພີ່ນ້ອງເອີຍ. ຄັນວ່ານັ້ນກະ ກະແລກເບິ່ງ. ແມ່ນ ຊິໄປແລກເປັນເງິນກີບຫັ້ນນະ ມັນຈັ່ງ ເພາະວ່າມັນຈັ່ງງ່າຍພີ່ນ້ອງເນາະ. ຈັກລ້ານຈັກລ້ານກະ ແມ່ນ ຫັ້ນແຫຼະ ອີງຕາມເຣດເງິນ. ໂດຍ ອີງຕາມຮ້ານເພິ່ນ. ເໜືອດີ ດີຄືກັນ. ໂດຍ ຈະໄດ້ມີໝ່ອງຊົນໝ່ອງເຊົາ. ໂດຍ ໄປດຳນາຢູ່ຫັ້ນນະ ບໍ່ແມ່ນນັ້ນ. ແມ່ນ ເນາະ ແມ່ນ ໝໍມາໄດ້ເດ້ນີ້ ເບິດເດືອນນີ້ກໍເລີ່ມຝົນມາໄດ້ພີ່ນ້ອງ. ໂດຍ ແຕ່ມື້ຄືນນີ້ຍັງນ້ຳລົງວ່າຊັ້ນ. ຢ້ານພາຍຸວ່າຫຍັງດອກ ຄືເຫັນໃນຂ່າວຫັ້ນແຫຼະພີ່ນ້ອງເອີຍ. ພະທາດອິງຮັງກໍຍັງ ອິງຮັງເນາະ ໂອ້ ພະທາດອິງຮັງກໍຍັງຕົ້ນຕານ. ທັດ ບໍ່ແມ່ນທັດໂພນບໍ່? ທັດອິງຮັງ ບໍ່? ອິງຮັງລະວະ ອິງຮັງ ທັດໂພນ ທັດໂພນ ທັດ ເພາະວ່າລົງທາງພຸ້ນນັ້ນທັດໂພນເດ້ ອິງຮັງລົງສະຫວັນ. ທັດອິງຮັງ. ຖ້າວ່າລົງ ຢູ່ສະຫວັນນີ້ ເມືອງໄຊພູທອງນັ້ນ ຕະໂກນ ແມ່ນ ຢູ່ສະຫວັນນີ້ເພິ່ນລົງຢູ່ ຕູບມັນຂາຍເຂົ້າປຸ້ນ ເອົາກະໝຸ່ນເບິດເວົ້າ ໄປເບິດເລີຍ. ແມ່ນ ຕູບຂາຍເຂົ້າປຸ້ນນະ ໄອ້ຕົ້ນເພິ່ນເນາະ. ສະຫວັນບໍ່? ສະຫວັນ ທາດດິງຮັງ ຄືນນີ້ ແມ່ນ ແມ່ຂ້ອຍ ຕົ້ນຕານກໍໄປ ແລ້ວກະອີ່ຫຍັງເກາະ ຕູ້ແຫວນມັນຈັ່ງແຕກເບິດ. ໃຄແຕ່ເພິ່ນຍັງຄຸ້ມຄອງພະທາດເພິ່ນນະ ບໍ່ເປັນຫຍັງ. ໂດຍ ບຸນມີເພິ່ນວ່າ. ເອົາ ສາມີແຕ່ວ່ານັ້ນນະແຫຼະເນາະ ຂອບໃຈທາງແມ່ຕູນຫຼາຍໆເດີ. ຄືກັນນ້ອງ ຄືກັນ. ໂດຍ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ດຽວຂໍລົມກັບນ້ອງເພິ່ນໜ້ອຍໜຶ່ງ. ເຈົ້າ ເຈົ້າ. ໂດຍ ພີ່ນ້ອງເດີ. ໂດຍ ເນາະ ລົມກັບນ້ອງເພິ່ນກະ ຈັກທີ 23. ໄດ້ແລ້ວພີ່ນ້ອງເນາະ ໄດ້ແລ້ວ. ບໍ່ໄດ້ຮູ້ເລື່ອງຫັ້ນນະພີ່ນ້ອງເນາະ ຮູ້ເລື່ອງແລ້ວ ສ່ຳນີ້ກະເຂົ້າໃຈກັນຢູ່ແລ້ວຫວາ? ໂດຍ ເຂົ້າໃຈ. ຕົກລົງວ່າຊິເອົາເຮືອນເນາະ. ໂດຍ ແມ່ນແຫຼະ ເອົາເຮືອນກ່ອນ. ເພາະວ່າຢ້ານຈັກໜ້ອຍທາງອ້າຍເພິ່ນນີ້ກະ ຄັນວ່າເພິ່ນຂຶ້ນເຊໂປນນີ້ ນີ້ມັນຊິຍາກອີກພີ່ນ້ອງເນາະ. ໂດຍ ເພາະວ່າລາວວ່າລາວຊິຂຶ້ນເຊໂປນມື້ອື່ນມື້ຮືນີ້ພີ່ນ້ອງເອີຍ. ຂະນະນັ້ນກະຟັງເບິ່ງມື້ອື່ນ ກະລາວສັ່ງໄມ້ສັ່ງຫຍັງມາຫັ້ນນະພີ່ນ້ອງເອີຍ. ກໍຕ້ອງຖາມພໍ່ຊ່າງ ໃຫ້ພໍ່ຊ່າງເພິ່ນຈົດໃຫ້ອີກພີ່ນ້ອງເນາະ ຈົດໝາຍຈົດຕອກວ່າເທົ່າໃດເທົ່າໃດຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວຈັ່ງວ່າກັນຊະພີ່ນ້ອງເອີຍເນາະ ຖ້າເບິ່ງຕົວຈິງອີກເທື່ອໜຶ່ງວ່າຊິໄດ້ໄມ້ຈັກເສັ້ນ ຊິພໍຫຼືບໍ່ພໍ. ແຕ່ຕາມທີ່ນ້ອງພັດໄຊຄິດເບິ່ງກໍຄືຊິພໍຢູ່ ສະເພາະໄມ້ນີ້. ໂດຍ ບ່າວລີກໍເວົ້າຢູ່ວ່າສະເພາະໄມ້ນີ້ພໍ. ສະເພາະໄມ້ນີ້ຊິພໍ ແຕ່ວ່າຄ່າຊ່າງນີ້ຍັງບໍ່ມີດອກ ຍັງບໍ່ມີເລີຍແຫຼະ. ອຸປະກອນຄ່າຊ່າງ ອຸປະກອນກໍຍັງໄດ້ແຕ່ໄມ້ຊື່ໆ ພີ່ນ້ອງ. ໂດຍ ຂາດຫຼາຍຢ່າງຢູ່. ຄັນເວົ້າງ່າຍໆ ກະຄັນເປັນເງິນບາດຢູ່ຕອນນີ້ຫາ ລວມໆກັນກໍປະມານ 20,000 ໜ້ອຍໆ 22,000 21,000 ນີ້ແຫຼະ ພີ່ນ້ອງເນາະ ຍັງຂາດຢູ່ສາມພຸ້ນແຫຼະ. ກໍຖືວ່າຂາດຫຼາຍ. ແມ່ນ ປະມານ 25,000 ຄື 30,000 ປະມານນີ້ພີ່ນ້ອງເອີຍ ກໍຄືຈົບເລີຍ. ເຮົາມີແຕ່ວ່າຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີທ່ານໃດຢາກຊ່ອຍເຫຼືອສົມທົບ ຊ່ອຍນ້ອງນ້ອຍເພິ່ນເນາະ ເລື່ອງໂຄງຫຼັງຄາ ເລື່ອງເຮືອນເລື່ອງຊານນີ້ແຫຼະ ຜູ້ເລັກນ້ອຍ ຜູ້ລະພັນສອງພັນ ກະຍິນດີພີ່ນ້ອງເນາະ. ຫຼືວ່າເປັນວັດຖຸສິ່ງຂອງກະໄດ້ໝົດພີ່ນ້ອງເນາະ. ກະແລ້ວແຕ່ບຸນວາສະໜາໂຕເນາະ ໄດ້ສ່ຳໃດກະສ່ຳນັ້ນເນາະ. ແມ່ນແຫຼະ ໄດ້ສ່ຳນີ້ກະດີໃຈຫຼາຍແຫຼະ. ແມ່ນ ພໍ່ສະໝາຍກໍພະຍາຍາມຊ່ອຍໃຫ້ເຕັມທີ່ທີ່ສຸດຫັ້ນແຫຼະພີ່ນ້ອງເນາະ ກໍຢາກໃຫ້ໄດ້ຢາກໃຫ້ມີ. ໂດຍ ເພາະວ່າທຸກຄົນ ຄົນເຮົາທຸກຄົນລ້ວນແຕ່ ໃຜກໍຢາກເກີດມາພີ່ນ້ອງເນາະ. ໂດຍ ລ້ວນແຕ່ຢາກມີເຮືອນ ຢາກມີລົດ ຢາກມີຄອບຄົວທີ່ດີອົບອຸ່ນ. ໂດຍ ແບບບໍ່ລ່ຳບໍ່ລວຍກໍຢ່າ ຂໍແຄ່ມີສ່ຳນີ້ ແບບພໍມີຢູ່ມີກິນກໍພໍນະພີ່ນ້ອງເນາະ. ໂດຍ ວ່າໜຶ່ງໃນນັ້ນກໍນ້ອງປັດໄຊກໍຄືກັນພີ່ນ້ອງເອີຍເນາະ. ໂດຍ ໂອ້ຍ ຄັນໄດ້ຊັອດເດ້. ແຕ່ຮ້ານຂາຍເຄື່ອງ ມີອາຊີບເປັນຂອງຕົວເອງນ້ອຍໆ ກະພໍແບບຢາກໄປໃສໄດ້ໄປ ຢາກກິນຫຍັງໄດ້ກິນກະພໍ ພີ່ນ້ອງເອີຍ. ໄປໃສເດີ ຈັ່ງວ່າກັນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເອີຍ. ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆ ຄອມເມັນກັນເຂົ້າມາພີ່ນ້ອງເນາະ ວ່າ FC ເຫັນດີນຳກັນຫຼືບໍ່ ວ່າ ໂດຍ ນ້ອງເພິ່ນເລືອກເຮືອນ FC ວ່າແນວໃດພີ່ນ້ອງເນາະ ຂໍຄວາມຄິດເຫັນຈາກ FC ນຳພີ່ນ້ອງເອີຍ. ໄປ ຈັ່ງວ່າກັນເດີພີ່ນ້ອງເດີ ສຳລັບຄລິບນີ້ໄປແລ້ວ ສະບາຍດີ ບາຍບາຍ.